ສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ທາງຊ່ອງຢູທູບ ແລະ ເຟສບຸກ ພີ່ນ້ອງ ຜູ້ຕິດຕາມຮັບຊົມຄລິບຂອງບ່າວດອກຄູນ ທິດສະຫວັນ ພີ່ນ້ອງ. ໂອ້ ທັກທາຍສະບາຍດີຍາມແລງພີ່ນ້ອງ ບັນຍາກາດ ໂອ້ ຢູ່ທີ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຂດດົງນາໂສກໃຕ້ ເຂດຊັງຈຽງ ພີ່ນ້ອງ. ຍິນດີຕ້ອນຮັບຊ່ອງຂອງບ່າວດອກຄູນ ທິດສະຫວັນ. ມື້ນີ້ອັບເດດ ໄດ້ຍິນຂ່າວທາງຊ່ອງຢູທູບ ພີ່ນ້ອງ ວ່າມື້ນີ້ແຜ່ນດິນໄຫວຢູ່ທາງພຸ້ນແຫຼະ ທາງພະມ້າ ແລ້ວກະສະເທືອນທາງກຸງເທບມະຫານະຄອນ ພີ່ນ້ອງ. ເຫັນຊາວພວກໄປເຮັດວຽກເຮັດງານ ໄດ້ຮັບແຈ້ງວ່າແຜ່ນດິນເຄື່ອນໄຫວເນາະ ແຜ່ນດິນອາດຈະເປັນແບບພວກໄປເຮັດງານ ພວກສ້າງຕຶກສ້າງອັນນີ້ ພີ່ນ້ອງ ເຫັນຖະຫຼົ່ມ ທະລຸລົງ ພີ່ນ້ອງ. ກະບາງຄົນກໍອອກໄດ້ ບາງຄົນອອກບໍ່ໄດ້ເລີຍ ພີ່ນ້ອງ. ຢູ່ໃນຕຶກຫັ້ນກະ ເພິ່ນວ່າຄົນຈຳນວນມາກ ປະມານ ຍັງບໍ່ທັນໄດ້ຮູ້ເນາະ ພີ່ນ້ອງເນາະ. ກໍມີແຕ່ວ່າ ເຂົາວ່າມັນກໍຫຼາຍຊີວິດຢູ່ ພີ່ນ້ອງ ແຜ່ນດິນໄຫວ. ຄືມື້ນີ້ກໍຢູ່ຕະຫຼາດເຊົ້າ ພີ່ນ້ອງ ແຜ່ນດິນໄຫວ ອັນພວກແມ່ຄ້າຊາວຂາຍ ພວກຄ້າຂາຍໃນຕຶກ ຢູ່ໃນຕະຫຼາດເຊົ້ານະຄອນຫຼວງວຽງຈັນ ພີ່ນ້ອງ ກັບເພິ່ນກໍຮັບແຈ້ງວ່າໂປບເບິດ ພີ່ນ້ອງ. ພວກແມ່ຄ້າຊາວຂາຍກໍໂປບ ບໍ່ກ້າຈອດລົດເລີຍ. ຕອນປະມານ 1 ໂມງ ປະມານ 1 ໂມງ ຫຼືວ່າ 2 ໂມງນີ້ແຫຼະ ພີ່ນ້ອງ ໄດ້ຮັບແຈ້ງ ໄດ້ຍິນຂ່າວທາງເຟສບຸກ ທາງຢູທູບ ພີ່ນ້ອງ. ກໍເປັນຕາຢ້ານຢູ່ເດີ ພີ່ນ້ອງ ປະເທດ ອາດຈະເປັນ ໂອ້ ບັນຍາກາດສວຍງາມ ພີ່ນ້ອງ ພຸ້ນນະ. ອັນນີ້ອາດຈະເປັນຫູໜານ ໂຕນີ້ກະເຊີງຊ່າງ ຕົງກັບໄຟແດງດົງນາໂສກໃຕ້ ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຍິນດີຕ້ອນຮັບເບິດກັນສູ່ຄູ່ສູ່ຄົນ ພີ່ນ້ອງ. ທັກທາຍສະບາຍດີຍາມແລງ ບັນຍາກາດ ໂອ້ ເນາະ ພະນັກງານ ທະຫານ ຕຳຫຼວດ ພີ່ນ້ອງ ກະເລີກວຽກເລີກງານແລ້ວ ພີ່ນ້ອງ. ຕອນນີ້ກໍ 6 ໂມງປາຍແລ້ວ ພີ່ນ້ອງ ເກືອບຈະເຂົ້າ 7 ໂມງແລ້ວເນາະ. ອັນນີ້ກໍກຳລັງສ້າງປະມານ 7-8 ເດືອນນີ້ ພີ່ນ້ອງ ບໍ່ທັນແລ້ວ ຂອງຈີນ. ຕຶກອາດຈະເປັນໂຮງແຮມບໍ່ ຫຼືວ່າອາພາດເມັນບໍ່ ຫຼືວ່າປະມານນີ້ ພີ່ນ້ອງ. ໂອ້ ໂຮງແຮມ ໂຕນີ້ກໍໂຮງແຮມໂຮນານ ໂຕນີ້ກໍອາດຈະເປັນເປອັນ ໂຕນີ້ກໍເຊີງຊ່າງ ຢູ່ເສັ້ນທາງ P2 ພີ່ນ້ອງ. ອັນນີ້ທາງຫຼັງເຮົາເຮັດວຽກ. ໂອ້ ເປີດໄວ້ ຜູ້ສາວອາບນ້ຳ. ຜູ້ໃດຢາກເບິ່ງຜູ້ສາວກໍຄອມເມັນມາ ພີ່ນ້ອງ ໄລຟ໌ສົດຢູ່ເດີ. ໂອ້ ເປັນຕາຢ້ານແທ້ມື້ນີ້ນະ ແຜ່ນດິນໄຫວເວີຍ ເຕງເບິດເຮືອນເບິດຊານ ພີ່ນ້ອງ. ໂອ້ ລົດແມັກໂຄເດ້ນີ້. ເມື່ອຍພີ່ນ້ອງ ຫາກະເລີກວຽກ. ໂອ້ ຜູ້ສາວງາມໆ. ເອົາ ກະສຳລັບຄລິບນີ້ພີ່ນ້ອງ ທັກທາຍທ່ານຜູ້ຊົມຜູ້ນັບຖື ແລະ ເຄົາລົບ ຂອງບ່າວດອກຄູນ ທິດສະຫວັນ ຜູ້ຕິດຕາມຮັບຊົມພີ່ນ້ອງ. ສົດໆຮ້ອນໆມື້ນີ້ພີ່ນ້ອງ ແຜ່ນດິນໄຫວຢູ່ຕະຫຼາດເຊົ້າເນາະ. ກະບໍ່ວ່າຫຼາຍຢາຍຫ່າງ ສຳລັບຄລິບນີ້ພີ່ນ້ອງ ກະຂໍຂອບໃຈຜູ້ຕິດຕາມຮັບຊົມ ຂໍຂອບໃຈທຸກທ່ານ ທຸກສະຫາຍທີ່ເຄົາລົບນັບຖື ແລະ ຮັກແພງ. ຍິນດີ ຕິດຕາມຄລິບຂອງບ່າວດອກຄູນ ຖິ່ນສະຫວັນ ແຕ່ຕົ້ນຈົນຈົບພີ່ນ້ອງ. ກໍຂໍຂອບອົກຂອບໃຈສຳລັບຄລິບນີ້, ຄລິບໜ້າພໍ້ກັນໃໝ່ພີ່ນ້ອງ. ສະບາຍດີ.